ບນີ້ ຮູ້ສຶກແນວໃດ ຕອນນີ້ຢູ່ຄົນດຽວແບບວັງເວງແບບນີ້? ກໍຢ້ານຢູ່. ຢ້ານຢູ່ບໍ່? ເຄີຍຢາກໃຫ້ເອື້ອຍມາຢູ່ບໍ່? ກໍເຄີຍຢູ່ ແຕ່ເຂົາບໍ່ມາ. ເປັນຈັ່ງໃດ? ອ້າວ ໄຫ້ແລ້ວບາດນີ້ ເປັນຈັ່ງໃດລະ ຄືໄຫ້? ທໍ້ບໍ່ລະ? ມັນບໍ່ອົບອຸ່ນຄືເກົ່າແມ່ນບໍ່ເຮີ້ຍ? ແຕ່ກີ້ມີຄວາມອົບອຸ່ນບໍ່ແຕ່ກີ້ຮະ? ມີ. ມັນ ຄວາມຮູ້ສຶກຕົວນັ້ນມັນຂາດຫາຍໄປແລ້ວເນາະ. ຫຼັງຈາກເອື້ອຍໄປມີຄອບຄົວແລ້ວ ນ້ອງແບບຮູ້ສຶກວ່າຢູ່ໂຕໂດດດ່ຽວນະ ເບິ່ງໄປເບິ່ງມາແລ້ວ ຂາດຄວາມອົບອຸ່ນ ຂາດຄວາມອົບອຸ່ນ. ຕ້ອງສູ້ເອງເດ້ເນາະຫຼ້າເນາະ. ຕ້ອງ ມີຫຍັງຢາກເວົ້ານຳພໍ່? ມີຫຍັງຢາກເວົ້ານຳພໍ່ ຖ້າຫາກວ່າພໍ່ບໍ່ຢູ່? ຄິດຮອດເດີ. ຄິດຮອດ. ເພິ່ນຢູ່ບ້ານໃດລະພໍ່ເຈົ້າ? ຫຶ? ມາຢ້ຽມນີ້ລະ ຫຶ? ເພິ່ນມາຢ້ຽມແລ້ວບໍ່? ບໍ່ ບໍ່ ກໍໃຫ້ໂລດເນາະ. ແຕ່ວ່າເພິ່ນ ເຈົ້າມີຄວາມໃນໃຈຫຍັງແດ່? ມີຄວາມປົມທາງໃຈ ແລະ ປົມຂອງນ້ອງເພິ່ນນີ້ແຫຼະ ໃຫ້ໄດ້ ໃຫ້ ໃຫ້ ໃຫ້. ເດັກນ້ອຍຢູ່ຕົວຄົນດຽວມັນແນວນີ້ແຫຼະພີ່ນ້ອງເອີຍເນາະ. ດຽວບ່າວຊິມາເລື້ອຍອີກດອກ ຢ່າໄຫ້ ຢ່າໄຫ້ ສູ້ ໆ ສູ້ໆ ຢ່າໄຫ້ ຢ່າໄຫ້. ຢ່າທໍ້ເດີຫຼ້າເດີ ຢ່າທໍ້ ຢ່າທໍ້. ເທື່ອທາງນ້ອງເພິ່ນກໍຍັງຄິດຕັນເບິດແຫຼະ. ໂດຍ ພີ່ນ້ອງເອີຍ ພົບພໍ້ກັບບ່າວຈິດມື້ນີ້ເດີພີ່ນ້ອງເດີເນາະ. ຕາເວັນຕົກດິນແລ້ວພີ່ນ້ອງເອີຍ ຫຼັງຈາກວ່າມາແຕ່ຫາຄອບຄົວເນາະ ແມ່ຮ້າງລູກຫ້າ ເຊິ່ງທາງບ່າວແສນເພິ່ນເນາະ ໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ໃນການເຮັດເຮືອນເຮັດຊານ. ມື້ນີ້ທາງບ່າວຈິດເອງເນາະ ກະໄດ້ເນາະ ຮັບຂ່າວເນາະ ຈາກທາງບ້ານເພິ່ນແນະນຳຄອບຄົວໜຶ່ງພີ່ນ້ອງເອີຍເນາະ. ພໍ່ແມ່ເພິ່ນນີ້ກະຮູ້ສຶກວ່າບໍ່ຢູ່ເດ້ພີ່ນ້ອງເອີຍເນາະ ຫຼືວ່າລູກກຳພ້າກຳພອຍບໍ່ພີ່ນ້ອງເອີຍ ຢູ່ໂຕຄົນດຽວເນາະ. ບ່າວຈິດພໍມາເບິ່ງນີ້ກະ ເຮືອນຊານລານແປ້ນນີ້ບໍ່ມີຮອດຝາເດີພີ່ນ້ອງເນາະ. ອັນນີ້ຄືເຮົາເວົ້າຕາມຄວາມເປັນຈິງເລີຍ. ພໍມາພໍ້ນີ້ກະ ໂອ້ ເປັນຕາສົງສານເພິ່ນ. ເຫັນທາງນ້ອງເພິ່ນບອກວ່າໄປຫາເງິນຢູ່ວຽງ ຫາເງິນຢູ່ວຽງມາເຂົ້າຝາເຮືອນ ຈັກຊິວ່າຈັ່ງໃດລະພີ່ນ້ອງເອີຍເນາະ. ຊິພໍຢູ່ບໍ່ລະເນາະ? ບ່າວຈິດມາຖາມເບິ່ງທາງນ້ອງເພິ່ນ ຕອນນີ້ເພິ່ນອາໄສນອນຢູ່ເຮືອນເຂົາເຈົ້າ ນອນຄົນດຽວອີກແຫຼະພີ່ນ້ອງເອີຍ. ອັນນີ້ກໍໄດ້ ເລື່ອງລາວຊິເປັນຈັ່ງໃດ ບ່າວຈິດເອງຍັງບໍ່ທັນຮູ້ລາຍລະອຽດ ແຕ່ວ່າຈາກທີ່ບ່າວຈິດຖາມເບິ່ງທາງເບິດບ້ານນີ້ເນາະ ເຂົາເຈົ້າແນະນຳມາເລີຍ ຄືທາງນ້ອງເພິ່ນຄົນນີ້ນີ້ ລຳບາກດີໆ ພີ່ນ້ອງເອີຍເນາະ. ພໍ່ແມ່ບໍ່ມີເນາະ ລູກກຳພ້າກຳພອຍນີ້ແຫຼະ. ຄືວ່າມີເອື້ອຍນຳແດ່ ແຕ່ວ່າເຂົາເຈົ້າໄປສ້າງຄອບຄົວ ແລ້ວເຂົາເຈົ້າໄປຢູ່ນຳຄອບຄົວເຂົາເນາະ. ໄປຈ້ະພີ່ນ້ອງເອີຍ ໄປເບິ່ງນຳກັນ. ເອົາ ກາບທັກທາຍສະບາຍດີ FC ທຸກໆທ່ານເນາະ. ພົບພໍ້ກັບບ່າວຈິດຄືເກົ່າອີກເຊັ່ນເຄີຍ. ມື້ນີ້ວັນນີ້ເນາະ ບ່າວຈິດເອງກະພາພໍ່ແມ່ພີ່ນ້ອງ FC ມາເປັນເຄສໃໝ່ເນາະ ໃຫ້ກັບທາງພໍ່ແມ່ພີ່ນ້ອງ FC ພິຈາລະນາເບິ່ງໄປນຳກັນ. ເລື່ອງລາວຂອງທາງນ້ອງເພິ່ນຊິເປັນແນວໃດເດີພີ່ນ້ອງເດີເນາະ. ເປັນຈັ່ງໃດກໍຊ່ວຍພິຈາລະນາເບິ່ງນຳກັນ ວ່າທາງນ້ອງເພິ່ນນີ້ຄວນເຮັດຈັ່ງໃດດີເນາະ. ເປັນຜູ້ຍິງເດ້ພີ່ນ້ອງເນາະ ນອນຄົນດຽວ ອັນນີ້ກໍຖືວ່າໜ້າເປັນຫ່ວງຢູ່ເດີພີ່ນ້ອງເດີ. ໄປຊະ ໄປພີ່ນ້ອງເອີຍ. ບັນຍາກາດມື້ນີ້ກໍຄ່ຳແລ້ວເດ້ພີ່ນ້ອງເອີຍເນາະ ມານຳກັນສາມສີ່ຄົນເນາະ. ມາກັບສາມສີ່ຄົນເຮົານີ້ ພີ່ນ້ອງເອີຍເນາະ ບ່າວສາລີ ສະບາຍດີ ບ່າວຄຳ ໄດ້ຍິນຂ່າວເນາະ ໄດ້ຍິນຂ່າວເພິ່ນວ່ານອນຢູ່ເຮືອນພີ່ນ້ອງວ່າຊັ້ນ ແຕ່ວ່າບໍ່ມີຜູ້ໃດ ນອນຄົນດຽວເນາະ. ນີ້ເດ້ເຮືອນເພິ່ນ ພີ່ນ້ອງເອີຍ. ຄືຊິເຮືອນຫຼັງນີ້ເປັນເຮືອນໃຜເກາະ? ເຮືອນເອື້ອຍລູກນ້າບ່າວ. ອໍ ເຮືອນເອື້ອຍລູກນ້າບ່າວ. ໂດຍ ໂດຍ ອາໄສຢູ່ເຮືອນພີ່ນ້ອງຊີ້ບໍ່? ໂດຍ. ເອົາຊະເນາະ ເອົາ ສະບາຍດີເດີ ສະບາຍດີ ສະບາຍດີ. ບາດເຮືອນເຈົ້າເອງເດ້ຊະ? ຕົວນີ້ເລີຍ ນັ້ນເຮືອນພີ່ນ້ອງ. ແລ້ວເຈົ້າຢູ່ນີ້ບໍ່ນີ້? ຄືຢູ່ນີ້. ໂດຍ. ຢູ່ເຮືອນພີ່ນ້ອງ. ອໍ ອັນນີ້ເຮືອນເຈົ້າເອງເນາະ. ນ້ອງຫຍັງເກາະ? ອັນນີ້ເຮືອນຂອງນ້າບ່າວເພິ່ນ ເອີຍ ພີ່ນ້ອງເພິ່ນເນາະ. ອັນນີ້ເຮືອນຂອງເພິ່ນເອງ. ໂອ້ ນ້ອງລຳຄານ. ລຳຄານສຸດໃຈພຸ້ນໃດ໋. ລຳຄານແຮງອີ່ຫຼີ ລຳຄານສຸດໃຈ. ລຳຄານຍັງບໍ່ພໍ ສຸດໃຈອີກ ດອກນີ້ເນາະ. ຊິໄດ້ບໍ່ແຊນ ບໍ່ຈິດເຂົ້າໄປນັ່ງນຳໄດ້ບໍ່? ໄດ້ ໄດ້ເນາະ. ໄປນັ່ງກໍໄດ້. ໄດ້ຢູ່ບໍ່? ເບິ່ງໃຫ້ບໍ່ຈິດແດ່ເດີ. ໂດຍ. ເອົາ ພີ່ນ້ອງເອີຍເນາະ. ບໍ່ເຄີຍມາ ພີ່ນ້ອງເອີຍເນາະ ມີແຕ່ວ່າຖາມໄຖ່ທາງນ້ອງເພິ່ນເບິ່ງເນາະ. ຈັກປີແລ້ວເກາະ ເວົ້າກັບບໍ່ແຊນປີນີ້? 15 ປີ. 15 ປີ. ເວົ້າທີ່ໄປທີ່ມາເລີຍແຫຼະເນາະ. ກໍພໍ່ກັບແມ່ເດ້ ນ້ອງເພິ່ນ ພໍ່ກັບແມ່ເອງ. ແມ່ເສຍແຕ່ດົນແລ້ວ. ແມ່ເສຍແຕ່ເຫິງແລ້ວ. ໂດຍ. ພໍ່ເດ້ຊັ້ນ? ພໍ່ເອົາເມຍໃໝ່. ໂອ້ ພໍ່ນີ້ກໍຍັງຢູ່ຢູ່ ແຕ່ວ່າໄປເອົາເມຍໃໝ່. ໂດຍ. ໄປເອົາແຕ່ເຫິງແລ້ວ? ເຫິງແລ້ວ. ຈັກປີແລ້ວພໍ່ໄປເອົາ? ປະມານ 10 ປີປາຍນີ້ແຫຼະ. ພໍ່ໄປເອົາເມຍໃໝ່ 10 ປີປາຍ. ນ້ອງເດ້ ເຮັດຈັ່ງໃດບັດນີ້? ຄືຊຸເຈົ້ານີ້ ຫຼັງຈາກວ່າພໍ່ໄປເອົາເມຍໃໝ່. ເອົາຜົມຂຶ້ນມາລະ. ໄປຢູ່ກັບຄົນແຖວບ້ານຫັ້ນເດ້ ນ້າສາວຜູ້ອ້າຍໄປຫາເດ້. ໂອ້ ຄອບຄົວນັ້ນ. ໂດຍ. ໄປຢູ່ນຳເພິ່ນ. ໂດຍ. ໄປຢູ່ແບບໃດ? ແບບເຮັດຢູ່ເຮັດວຽກນຳເພິ່ນ. ໂດຍ. ປັດຈຸບັນນີ້ເດ້? ປັດຈຸບັນນີ້ກໍມາແຕ່ວຽງ ກໍຄືຢູ່ກັບນ້າສາວຕົວນີ້. ແລ້ວກໍ ພໍ່ເຈົ້າເດ້ ມາຫາຢູ່ບໍ່? ມາຫາຢູ່ ແຕ່ລາວກໍບໍ່ມີຄືກັນ. ອໍ ພໍ່ນະ ຄືແມ່ເຈົ້ານະເສຍແລ້ວ. ໂດຍ. ບັດນີ້ພໍ່ໄປເອົາເມຍໃໝ່. ເຈົ້າມີເອື້ອຍມີນ້ອງຈັກຄົນ? ເອື້ອຍມີສອງຄົນ. ອໍ ອ້າຍມີສາມຄົນ. ເຈົ້າເປັນລູກທີເທົ່າໃດ? ລູກທີສຸດທ້າຍ. ອໍ ລູກຫຼ້າບໍ່? ເອົາໄປໃສເບິດຊະ ອ້າຍນ້ອງເອື້ອຍ? ເຂົາເອົາເມຍໄປແລ້ວ. ອໍ ເພິ່ນສ້າງຄອບຄົວໄປແລ້ວ. ໂດຍ. ແລ້ວບັດນີ້ເຈົ້າກໍອາໄສຢູ່ນຳພີ່ນຳນ້ອງ. ຄົນໂຈດ. ບັດນີ້ແບບວ່າອາໄສຢູ່ນຳພີ່ນຳນ້ອງໄປແລ້ວ ບັດນີ້ເຮືອນຊານອັນນີ້ກະແມ່ເສຍແລ້ວກະພໍ່ໄປເອົາເມຍໃໝ່ແລ້ວກະແມ່ນປະເລີຍ ບໍ່ໄດ້ເຮັດໄດ້ສານຕໍ່ເລີຍ. ໂດຍ. ອໍ ເຮືອນຫຼັງນີ້ນີ້ຕັ້ງແຕ່ພໍ່ແຕ່ແມ່. ວ່າແລ້ວກະເຮືອນຫຼັງນີ້ຕັ້ງແຕ່ພໍ່ແຕ່ແມ່ເນາະ. ໂດຍ. ທາງນ້ອງເຈົ້າໄປຈັ່ງໃດຊະຊຸມື້ນີ້? ໄປວຽກໄປງານໃສ ໄປເຮັດວຽກຫຍັງຊຸມື້ນີ້ລະ? ກໍໄປກ່ຽວເຂົ້ານຳນ້າສາວ. ໄປກ່ຽວເຂົ້ານຳນ້າສາວ. ໂດຍ. ອໍ ໄປກ່ຽວເຂົ້າກ່ຽວນ້ຳເນາະ. ຮັບຈ້າງບໍ່ ຫຼືວ່າເພິ່ນ ເຮົາໄປຊ່ອຍເພິ່ນ? ໄປຊ່ອຍເພິ່ນຫັ້ນແຫຼະ. ອໍ ໄປຊ່ອຍກິນເຂົ້າສຸກຊື່ໆ. ອໍ ຊ່ອຍເຂົ້າ ຊ່ອຍເພິ່ນ ແລ້ວກໍເຮົາອາໄສກິນເຂົ້າກິນນ້ຳນຳເພິ່ນຫັ້ນ. ໂດຍ. ອໍ ບັດຄືຕອນນີ້ນະ ມີຫຍັງແດ່ເປັນຂອງເຈົ້າ ມີຫຍັງແດ່ໃນຄອບຄົວ? ບໍ່ມີຫຍັງເລີຍ. ບໍ່ໄດ້ມີຫຍັງເປັນຂອງຕົວເອງເລີຍບໍ່? ບໍ່ມີ. ເອື້ອຍເດ້ ເພິ່ນບໍ່ໄດ້ມາຢ້ຽມບໍ່? ບໍ່ມີໃຜມາເລີຍ. ບໍ່ໄດ້ ເພິ່ນກໍຄອບຄົວເພິ່ນ ເພິ່ນກໍຢູ່ຄອບຄົວເພິ່ນວ່າຊັ້ນຊະເນາະ. ໂອ້ ເພິ່ນຮູ້ຢູ່ບໍ່ວ່າເຈົ້າມານີ້ລະ? ຮູ້ຢູ່. ໂອ້ ເຈົ້າມາແຕ່ໃສບໍ່? ມາແຕ່ວຽງ. ມາແຕ່ວຽງ. ເຈົ້າໄປເຮັດວຽກຢູ່ວຽງບໍ່? ໂດຍ. ເຮັດງານຫຍັງ? ເຮັດງານບ້ານ ແຕ່ຖືກເຂົາໂກງ ແລ້ວກໍກັບມາບ້ານ. ເຮັດງານບ້ານແຕ່ຖືກເຂົາໂກງ. ໂດຍ. ຄືວ່າໂກງ? ໂກງແບບໃດນະ? ບໍ່ຮູ້ແລ້ວ ເຂົາບໍ່ຈ່າຍເງິນເນາະ. ເຈົ້າໄປແບບໃດຈາກຊີວິດນະ? ໄປຕິດຕໍ່ຫາງານນຳໃຜ? ເພິ່ນເອົາໄປເອງບໍ່? ກັບໝູ່ນີ້ແຫຼະ ໃຫ້ໝູ່ຫາງານໃຫ້ ແລ້ວກໍໄປຄົນດຽວ ແລ້ວກໍໝູ່ ກໍບໍ່ໄດ້ຕິດຕໍ່ເລີຍ. ແລ້ວທຳອິດກໍໄປກັບໝູ່ກັບຄູ່ ບາດນີ້ແຍກກັນໝ່ອງທຳງານແລ້ວກໍເຂົາກໍໄປແຕ່ເຂົາເນາະ. ໂດຍ ບາດນີ້ເພິ່ນໂກງ ເພິ່ນເຮັດງານເຮັດການໃຫ້ເພິ່ນ ແລ້ວກໍເພິ່ນບໍ່ຈ່າຍເງິນເຮົາ. ເຮັດໄດ້ຈັກເດືອນ? ໄດ້ 4 ເດືອນ ນ້ອງກໍກັບເລີຍ. ບໍ່ໄດ້ຈັກດີ້ເລີຍບໍ່ ຫຼືວ່າຈັ່ງໃດ? ກໍມີ ຕອນກັບບ້ານນ້ອງກໍມີເງິນຢູ່ 2 ລ້ານ. ໂອ້ ແລ້ວເຮັດງານ 4 ເດືອນ ເພິ່ນໃຫ້ເທົ່າໃດ? ເດືອນໜຶ່ງ 2 ລ້ານ ແຕ່ເຂົາບໍ່ຈ່າຍເງິນ ເຂົາ ບໍ່ຈ່າຍເບິດ ຈ່າຍເງິນ ເຂົາຈ່າຍບໍ່ເບິດ. ເອີ ກໍເລີຍແບບ ເຮົາກໍເລີຍຕັດສິນໃຈມາບັດນີ້. ໂດຍ. ຫຼືວ່າທາງນ້ອງເພິ່ນກະເຮັດວຽກເຮັດງານເນາະ ຮູ້ຈັກໄປເຮັດວຽກເຮັດງານ ແຕ່ວ່າຖືກທາງເຈົ້ານາຍໂກງວ່າຊັ້ນຊະເນາະ. ໂດຍ. ບໍ່ຈ່າຍເງິນຈ່າຍຄຳຕາມທີ່ຕົກລົງກັນໄວ້ເນາະ ເຮົາກໍມາ. ເງິນສ່ວນນັ້ນນ້ອງຈະເຮັດຫຍັງບາດນີ້? ເອົາ ໄດ້ ຈ່າຍເບິດແລ້ວ. ເບິດແລ້ວ ໃຊ້ຈ່າຍເບິດແລ້ວ. ໃນຄວາມຄິດນະ ໄປຫາເງິນນ້ອງຢາກເຮັດຫຍັງກໍ? ຢາກເຮັດເຮືອນ. ຢາກເຮັດເຮືອນນີ້ ຢາກເຮັດເຮືອນ. ຜ້າກະຕາດກໍບໍ່ພໍຊ້ຳ. ຄືເລື່ອງເຮືອນນີ້ ຖ້າວ່າມີຝາມີຫຍັງອີ່ຫຍັງແລ້ວ ສົມບູນແບບທຸກຢ່າງນີ້ ເຈົ້າກໍຢູ່ຊິນອນຢູ່ນີ້ຄືເກົ່າແມ່ນບໍ່? ໂດຍ. ອໍ ອີຫຼ້າບໍ່ຢ້ານບໍ່? ຢ້ານ. ບໍ່ຢ້ານ ຢູ່ຄົນດຽວບໍ່ຢ້ານບໍ່? ມັນເລີກບໍ່ໄດ້ແຫຼະເນາະ. ຄືຕອນນີ້ມັນບໍ່ມີຫຍັງ ບໍ່ແລ້ວກໍທາງນ້ອງເພິ່ນຫາ ບໍ່ແລ້ວກໍຄືຕອນນີ້ເຮົາຍັງບໍ່ມີເງິນທີ່ຊິມາເຮັດເນາະ ກໍເລີຍແບບວ່າຫາຢູ່ໄປທາງອື່ນຊະກ່ອນ ແລ້ວກໍຫາເງິນຫາຄຳມາ ແລ້ວກໍບັດນີ້ມັນບໍ່ພໍຊິໄດ້ເຮັດເນາະ. ເປັນຈັ່ງໃດອີຫຼ້າ ຢູ່ຄົນດຽວ ເຈົ້າທໍ້ຢູ່ບໍ່? ອັນນີ້ຄວາມຄິດຂອງນ້ອງແບບນີ້ ຮູ້ສຶກແນວໃດ ຕອນນີ້ຢູ່ຄົນດຽວແບບວັງເວງແບບນີ້? ກໍຢ້ານຢູ່. ຢ້ານຢູ່ບໍ່? ເຄີຍຢາກໃຫ້ເອື້ອຍມາຢູ່ບໍ່? ກໍເຄີຍຢູ່ ແຕ່ເຂົາບໍ່ມາ. ເປັນຈັ່ງໃດ? ອ້າວ ໄຫ້ແລ້ວບາດນີ້ ເປັນຈັ່ງໃດລະ ຄືໄຫ້? ທໍ້ບໍ່ລະ? ມັນບໍ່ອົບອຸ່ນຄືເກົ່າແມ່ນບໍ່ເພິ່ນ? ແຕ່ກີ້ມີຄວາມອົບອຸ່ນບໍ່ແຕ່ກີ້? ຮະ? ມີ. ມັນ ຄວາມຮູ້ສຶກຕົວນັ້ນມັນຂາດຫາຍໄປແລ້ວເນາະ. ຫຼັງຈາກເອື້ອຍໄປມີຄອບຄົວແລ້ວ ນ້ອງແບບຮູ້ສຶກວ່າຢູ່ໂຕໂດດດ່ຽວນະ ເບິ່ງໄປເບິ່ງມາແລ້ວ ແບບຂາດຄວາມອົບອຸ່ນ ຂາດຄວາມອົບອຸ່ນ ຕ້ອງສູ້ເອງເລີຍເນາະຫຼ້າເນາະ. ຕ້ອງເຮັດຕ້ອງຫາເນາະ ດ້ວຍຕົວເຮົາເອງວ່າຊັ້ນຊະເນາະ ແຕ່ກໍຍັງບືນມາ ຍັງບໍ່ພົ້ນວ່າຊັ້ນຊະເນາະ ວ່າແລ້ວໄປເຮັດວຽກເຮັດງານແບບແຮງ ຫຼາຍກໍແຮງໂກງຕື່ມອີກບາດນີ້ເນາະ. ແລ້ວນ້ອງຄິດວ່າຊິເຮັດແນວໃດໃຫ້ຈິດໃຈມັນອົບອຸ່ນແບບເກົ່າອີກ? ມີທາງຄິດແກ້ຢູ່ບໍ່? ບໍ່ມີ. ໜ້າຈະບໍ່ມີດອກ. ບໍ່ມີດອກຕິ? ຄືອາໄສຢູ່ເຮືອນປ້າເຮືອນລຸງ ເຮືອນຍາດຕິພີ່ນ້ອງແບບນີ້ກະ ມັນກະຂາດໆເຂີນໆແບບເກົ່າຢູ່ແມ່ນບໍ່? ເຈົ້າຂຶ້ນໄປນອນອາໄສຢູ່ພຸ້ນ ມັນມີຫຍັງໃນເສື້ອຜ້າ ຜ້າຫົ່ມຜືນນອນ? ກໍມີຢູ່ຂອງເຂົາເນາະ. ຂອງເຂົາ ເຈົ້າໃຊ້ບໍ່ໄດ້ບໍ່? ໃຊ້ໄດ້ ນ້ອງກໍປູນອນຢູ່. ອໍ ແລ້ວກໍເອົາທຸກຢ່າງເລີຍ ຄືຍັງ ແຕ່ມັນເປັນຂອງເພິ່ນ ອາໄສເພິ່ນເບິດນາໄວ້ແລ້ວກໍເນາະ. ມັນນ້ອຍໃຈຕົງທີ່ວ່າເຮົາບໍ່ ຍັງຫາເງິນມາຊື້ເປັນຂອງທີ່ ຂອງເຮົາເອງຫັ້ນແຫຼະເນາະ. ເວລາມັນຫຍັງກໍບໍ່ມີ ມັນຫຍັງກໍບໍ່ມີຫັ້ນນະ. ຄືນ້ອງເພິ່ນກໍບໍ່ໄດ້ຢູ່ຊື່ ເພິ່ນກໍໄປເຮັດວຽກເຮັດງານຢູ່ ແຕ່ວ່າຖືກເຈົ້ານາຍໂກງບາດນີ້. ເຈົ້ານາຍໂກງ ພີ່ນ້ອງເອີຍເນາະ. ອັນ ແລ້ວກໍກັບມາບ້ານຕັ້ງຫຼັກໃໝ່ກ່ອນ. ອໍ ແລ້ວເຈົ້າຍັງຊິໄປວຽກຕໍ່ອີກບໍ່ລະ? ຄັນບໍ່ມີກໍຊິໄປ. ຄັນວ່າຢູ່ບ້ານເຮົາບໍ່ມີວຽກເຮັດງານທຳ ກໍຊິຄົ້ນຄວ້າໃໝ່ອີກເນາະ. ໂດຍ. ບໍ່ຢ້ານອີກບໍ່? ຮະ? ບໍ່ຢ້ານເຂົາເຈົ້າໂກງອີກບໍ່? ຢ້ານເຂົາເຈົ້າຊິເຮັດແນວໃດເນາະ. ມັນກໍຕ້ອງໄດ້ຫາເນາະ ມັນໄດ້ ພີ່ນ້ອງເອີຍເນາະ ຕ້ອງຖືວ່າຕ້ອງໄດ້ສ່ຽງໄປອີກນະ ບໍ່ແລ້ວກັນເນາະ. ນີ້ແຫຼະ ສູ້ໆຫັ້ນແຫຼະນ້ອງເອີຍເດີ. ກໍຮູ້ກໍເຂົ້າໃຈຢູ່ດອກພີ່ນ້ອງເນາະ ໃຫ້ຄິດເບິ່ງສະພາບຕອນທີ່ວ່າ ຢູ່ໂຕຄົນດຽວເນາະ. ແຕ່ກໍໝັ້ນໃຈຢູ່ບໍ່ອີ່ຫຼ້າ ສົມມຸດວ່າມີຝາ ມີປິດຄັກແນ່ ແລ້ວເຈົ້າຊິນອນໄດ້ ເຈົ້າຊິບໍ່ເປັນຫຍັງ ໄດ້ຢູ່ຕິ? ໄດ້ຢູ່. ເຮືອນເຮົາໄດ້ຊະເນາະ. ຳເປັນ ກໍຍັງດີຢູ່ເດ້ເຮືອນເນາະ. ແປ້ນເປັນແນວໃດແປ້ນ? ມັນກໍດີຢູ່ ແຕ່ວ່າ ຂຶ້ນຢຽບກໍໄດ້. ແຕ່ວ່າຝາມັນບໍ່ນັ້ນນະ. ແຕ່ວ່າຝາມັນບໍ່ມີ. ນີ້ ເພາະວ່າ ຝາມັນ ນ້ອງເອີຍເນາະ. ເຮີ້ຍ ມີແຕ່ໃສ່ເສັ້ນຜ້າໃໝ່ ໃສ່ແບບຊື້ສ້ອມ ຄືເຮົາແບບໃສ່ຜົງໃສ່ຜ້າໃຫ້ປະຕູໃຫ້ມັນດີຂຶ້ນ ພີ່ນ້ອງເນາະ ເພາະວ່າທຸກຢ່າງມັນເປັນ ໃນເລື່ອງເຮືອນເລື່ອງຊານນີ້ ບໍ່ຈິດກໍພໍເຂົ້າໃຈເດີພີ່ນ້ອງເດີເນາະ. ແຕ່ກໍຄືເວົ້າແນ່ແຫຼະ 14 ປີ 15 ປີບໍ່ເຈົ້າ? 15 ປີ. ຄວາມຢູ່ຄວາມກິນເຮັດເອງເລີຍ? ຄັນວ່າເຊົ້າເຮັດ ບໍ່ໄດ້ເຮັດເອງ. ເຈົ້າເພິ່ນໄປໃສຈ້ະບັດນີ້ ອັນຜູ້ ໄປກ່ຽວເຂົ້າ. ກ່ຽວເຂົ້າຮັບຈ້າງບໍ່? ນອນຢູ່ນາເລີຍບໍ່? ບໍ່ ກ່ຽວເຂົ້າເອງນີ້ແຫຼະ. ເພິ່ນນອນນາບໍ່? ເພິ່ນວ່າເພິ່ນທັນມາບໍ່? ລາວຍັງບໍ່ທັນມາ. ເພິ່ນກໍມີຄອບຄົວແລ້ວ. ໂດຍ ແລ້ວກໍຢູ່ໃກ້ກັນນີ້ ດິນເດ້ຈ້ະ ດິນດອນຕົ້ນຫຍ້ານີ້. ດິນກໍດິນເຂົາຫັ້ນແຫຼະ. ອ້າວ ເອົ້າ ບັດເຮືອນເຈົ້ານີ້ເດ້ ເຮືອນຕົວນີ້ເດ້? ອັນນີ້ກໍດິນນ້ອງເອງ ອັນນີ້ກໍດິນຂ້ອຍເອງ. ໂອ້ ແບບວ່າ ແບບຢູ່ຈໍ້ໆກັນເລີຍເນາະ. ຮອດໃສແດ່ ຮອດດິນຈ້ະ? ກໍນີ້ ພໍດີຕາມເຮືອນນີ້. ອໍ ມານີ້ຮອດນີ້ບໍ່? ທໍ່ ແມ່ນບໍ່? ເຫຼົ່ານີ້ກໍແມ່ນບໍ່? ທໍ່ດິນຕັ້ງເຮືອນເນາະ ນ້ອງເອີຍ. ນາເຈົ້າກໍ ນາມີບໍ່? ມີກໍມັນບໍ່ຫຼາຍ. ອໍ ມີກໍບໍ່ຫຼາຍ. ມາແລ້ວກໍໄຮ່ນາຕາກ້າກໍມີ ຄືມີດິນມີເຮືອນເນາະ. ແຕ່ວ່າເຮືອນນີ້ກໍຄືເຫັນນີ້ແຫຼະ ນາກໍຄືວ່າແລ້ວ ເຮົາບໍ່ມີຜູ້ພາເຮັດພາທຳເນາະ. ເມື່ອຍບໍ່ລະ ສູ້ຜູ້ດຽວ? ເມື່ອຍ ເມື່ອຍເນາະ. ສູ້ໄດ້ນ້ອງເອີຍເນາະ. ເມື່ອຍກໍອົດເອົາເດີ ເມື່ອຍກໍອົດເອົາ. ເຮັດໄດ້ຊະ ມັນບໍ່ມີຄົນພາດຶງພາຊຸກເດ້. ມີແຕ່ເຈົ້າຫັ້ນແຫຼະ. ຖ້າວ່າທາງຜູ້ໃຫຍ່ເນາະ ເພິ່ນເບິ່ງເພິ່ນຊົມຢູ່ຕອນນີ້ ຄັນຄືວ່າເພິ່ນຢາກຊ່ອຍນະ ແລ້ວເຈົ້າຊິໃຫ້ເພິ່ນຊ່ອຍຫຍັງກ່ອນ? ຊ່ອຍເຮືອນໃຫ້ມັນແລ້ວກ່ອນ. ໃຫ້ເຮືອນກ່ອນເນາະ. ເຂົ້ານ້ຳຈ້ຳປານີ້ພໍໄດ້ຢູ່ໄດ້ກິນຢູ່ບໍ່ ຫຼືວ່າຊື້ຄືກັນບໍ່? ກໍພໍໄດ້ກິນຢູ່. ກິນນຳພີ່ນຳນ້ອງຫັ້ນແຫຼະເນາະ. ໂດຍ. ອໍ ຄືຫຼັກໆນ້ອງເພິ່ນກໍຢາກໃຫ້ເຮືອນແລ້ວ ພໍໄດ້ມານອນເຮືອນຕົວເອງ. ຄືເຄີຍໄດ້ຍິນວ່າໄປຫາໜໍ່ມົງໜໍ່ໄມ້ບໍ່ ແລກເຂົ້າແລກນ້ຳບໍ່? ເຄີຍມີຢູ່ບໍ່ຕົວນີ້? ເຄີຍ. ເຄີຍມີບໍ່? ແຕ່ຍັງນ້ອຍກໍເຄີຍມີ. ແຕ່ຄາວແຕ່ກີ້ນີ້ໄປນຳພີ່ນຳນ້ອງແຫຼະເນາະ ແມ່ນບໍ່? ໂດຍ. ເອື້ອຍນ້ອງເຂົາເຈົ້າໄປສ້າງຄອບຄົວແຕ່ເຫິງແລ້ວລະ? ເຫິງແລ້ວ. ເຫິງແລ້ວ ເຈົ້າກໍເລີຍແບບໄປທາງນັ້ນແດ່ ໄປອາໄສທາງນັ້ນແດ່ ທາງນີ້ແດ່ ແມ່ນບໍ່? ຕາມພາສາເດັກນ້ອຍເດ້ເນາະ. ໂດຍ. ຕາມພາສາເດັກນ້ອຍແບບບໍ່ຈັກທີ່ເພິ່ງເດ້ພີ່ນ້ອງເອີຍ. ພໍ່ ແມ່ນ ພໍ່ກໍໄປສ້າງຄອບຄົວໃໝ່ແລ້ວພີ່ນ້ອງເອີຍ. ໂຕນີ້ນະ ຄືທາງບໍ່ຈິດເອງກໍເຂົ້າໃຈເນາະ ໃນເລື່ອງພໍ່ນີ້ກະ ເພິ່ນກໍບໍ່ມີເນາະ. ໂດຍ. ໃນເລື່ອງຍາດຕິພີ່ນ້ອງ ເອື້ອຍອ້າຍນ້ອງ ເພິ່ນກໍສ້າງຄອບຄົວໃໝ່. ແມ່ນ ເພິ່ນວ່າຊັ້ນຊະ. ແຕ່ວ່າກໍຄືເວົ້າພີ່ນ້ອງເອີຍ ມັນກະ ນ້ອງເພິ່ນນີ້ກະ ຕອນນີ້ຍັງຄຶດໆຢູ່ ຍັງບໍ່ຈັກທາງອອກເນາະຕອນນີ້ເນາະ. ໂດຍ. ວ່າຊິເຮັດຈັ່ງໃດດີ ວ່າຊິໄປຫາເງິນມາໃສ່ຜ້າກະຕາດກະເຈົ້ານາຍໂກງຊ້ຳ. ໂດຍ. ໂຕນີ້ແຫຼະສຳຄັນພີ່ນ້ອງ ເຮັດຈັ່ງໃດຊິໄດ້ບາດນີ້ເນາະ ຝາເຮືອນບາດນີ້ ເອົ້າ. ບໍ່ຮູ້ແຫຼະ. ບໍ່ຮູ້ແລ້ວ ໂອ້ ຫາງານຫັ້ນແຫຼະເນາະ. ໄປຮັບຈ້າງກ່ຽວເຂົ້າກໍເຄີຍບໍ່? ເຄີຍ. ຄືຕອນນີ້ເຂົ້ານີ້ ເຂົ້າຂອງນ້ອງເອງນີ້ຍັງບໍ່ມີເນາະ ແມ່ນບໍ່? ໂດຍ ຍັງບໍ່ມີ. ບໍ່ມີເດ້ ເຂົ້າເປັນຂອງຕົວເອງເນາະ. ກໍຍັງບໍ່ໄດ້ມີຄົວຂອງຕົວເອງວ່າຊັ້ນຊະເນາະ ແມ່ນບໍ່ເນາະ? ບໍ່ມີຫຍັງເປັນຂອງຕົວເອງເລີຍ. ຍັງບໍ່ໄດ້ມີຫຍັງນະ ຕາມທີ່ນ້ອງເພິ່ນວ່າ ອາໄສຢູ່ເຮືອນປ້າ ກໍຄືແບບວ່າທຸກສິ່ງທຸກຢ່າງກໍແບບອາໄສເພິ່ນເບິດເລີຍຊີ້ນະ. ຖ້າຫາກວ່າມີເງິນມີຄຳຊື້ເຄື່ອງເຮືອນເຄື່ອງຊານນີ້ ມາຢູ່ເຮືອນຕົວເອງນີ້ ສາມາດເຮັດຢູ່ເຮັດກິນເອງໄດ້ເບິດເນາະ. ໂດຍ. ໄດ້ເນາະ. ສຳຄັນທີ່ສຸດຄືການເອົາຕົວລອດນີ້ແຫຼະພີ່ນ້ອງເອີຍເນາະ. ສຳຄັນທີ່ສຸດຄືການເອົາຕົວລອດຂອງທາງນ້ອງເພິ່ນ. ອັນນີ້ຄືເລື່ອງຈິງເນາະນ້ອງເນາະ ທີ່ເວົ້າມານີ້ເນາະ. ໂດຍ. ເລື່ອງຈິງໄດ໋ພີ່ນ້ອງເນາະ ບໍ່ແມ່ນວ່າ ອັນຈັ່ງຊັ້ນຈັ່ງຊີ້ ເພາະວ່າອັນນີ້ ຄືເຮືອນນ້ອງທີ່ເພິ່ນຢູ່ນີ້ກໍຄືຢູ່ນີ້. ບໍ່ຈິດໄປຖາມເບິ່ງຫຼາຍບ້ານແລ້ວ ຫຼາຍເຮືອນແລ້ວ. ແລ້ວກໍເຮືອນ ອັນນີ້ເຮືອນພໍ່ແມ່ ເພິ່ນເຮັດເພິ່ນສ້າງໃຫ້ບໍ່ແລ້ວ ແລ້ວຢູ່ນີ້ ແລ້ວນ້ອງເພິ່ນແບບບໍ່ໄດ້ເຮັດສານຕໍ່ ບໍ່ມີເງິນ ແລ້ວກໍໄດ້ມານອນອາໄສຢູ່ນຳພີ່ນ້ອງກ່ອນນະ. ເນາະ ຈັ່ງໃດກໍອົດເອົາເດີນ້ອງເດີເນາະ. ໃຫ້ກຳລັງໃຈນະ. ໃຈເດີ. ເຮັດຫຍັງແດ່ ເອົາ ວຽກທີ່ວ່າ ຫຼັງຈາກວ່ານ້ອງໄປເຮັດງານນີ້ ຄືນ້ອງໄປເຮັດຈັກງານແລະ ວຽກນີ້ ຕັ້ງແຕ່ສູ້ຕົວເອງມານີ້ອະ? ຫາກໍໄປເທື່ອດຽວ. ໄປເທື່ອດຽວ ຖືກໂກງຊ້ຳ. ໂດຍ. ຊວນໝູ່ ໝູ່ຊວນໄປ. ໃຫ້ໝູ່ຊອກງານໃຫ້ ແລ້ວແບບນີ້ ໝູ່ກໍຢູ່ວຽງແລ້ວ ແຕ່ນ້ອງລົງຄົນດຽວ ແລ້ວບັດນີ້ນ້ອງກໍລົງຮອດວຽງ ແລ້ວນ້ອງກໍເຮັດວຽກ ແລ້ວບັດນີ້ກໍຖາມວ່າເງິນເດືອນຈັກລ້ານ 2 ລ້ານ ແລ້ວເຂົາກໍບໍ່ໃຫ້ເງິນ. ເພິ່ນວ່າຈັ່ງໃດ? ເອົາ ເຈົ້ານາຍນີ້ ເອົາ ເຈົ້ານາຍ ເຈົ້າໄດ້ຄຸຍກັບເຈົ້ານາຍແນວໃດ? ເອົາ. ຕອນແລກເຂົາກໍເວົ້າວ່າ 2 ລ້ານເງິນເດືອນຫັ້ນ. ເວົ້າກັບຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຜູ້ຍິງ ຄົນລາວເຮົານີ້ແຫຼະ. ໂດຍ. ຮ້ານອາຫານ. ຮ້ານອາຫານ ຮ້ານຫຍັງກໍ ວຽກບ້ານເນາະ ເດີ ເອົາ ວຽກບ້ານ. ໂດຍ. ວ່າ ບັດຊິເອົາເງິນນຳເພິ່ນໄດ້ຊະ ເອົາ ແຕ່ເບິດເດືອນມາ ນ້ອງເວົ້ານຳເພິ່ນແນວໃດ? ເບິດເດືອນມາ. ນ້ອງກໍບໍ່ໄດ້ຖາມຫາເລີຍເນາະ ເຂົາກໍບໍ່ໄດ້ໃຫ້ເລີຍ ເຂົາກໍບໍ່ໄດ້ເວົ້າແນວໃດ. ຈົນເທົ່າເຂົາບໍ່ໄດ້ ກໍບໍ່ໄດ້ຖາມຫຍັງເລີຍ. ໂດຍ. ບັດຊິມາເດ້ຊະ ເອົາ. ບັດຊິມາ ນ້ອງກໍບອກວ່ານ້ອງຊິເມືອບ້ານ. ເພິ່ນເອົາໃຫ້ບໍ່? ເຂົາກໍໃຫ້. ໂອ້ ແຕ່ວ່າມັນບໍ່ຄຸ້ມກັບເງິນ 2 ລ້ານເນາະ ໄປ 4 ເດືອນແມ່ນບໍ່? 4 ເດືອນໄດ້ເງິນ 2 ລ້ານ. ເອີຍ. ມັນກໍບໍ່ນັ້ນແຫຼະເນາະ. ຄັນຊິເວົ້າ ງານບ້ານເດ້ລະ. ຄັນຊິເວົ້າ ເຮັດວຽກບ້ານແບບວ່າກວດເຮືອນກວດຊານຊິບໍ່? ເຮັດກັບເຂົ້າກັບນ້ຳຊ່ວຍຊິບໍ່? ໂດຍ. ອໍ ເຮັດບ້ານທົ່ວໄປນະ ບໍ່ໄດ້ກັນເນາະ. ນ້ອງລຳຄານສຸດໃຈ. ຊື່ຫຼິ້ນຊື່ລຳຄານ. ຊື່ຫຼິ້ນຊື່ລຳຄານ. ນ້ອງສຸດໃຈຊື່ຈິງອະ. ລຳຄານ. ເອົາ ລາວກໍບອກຢູ່ເດ້. ລາວກໍບອກຢູ່ວ່ານ້ອງ ເກືອບເປັນຊື່ດຽວກັນເດ້ນີ້. ບໍ່ ບໍ່ແຊນບອກຕັ້ງແຕ່ວ່າແຊນເຂົ້າມາພຸ້ນນະ. ໂອ້ ນ້ອງລຳຄານສະເດັນນະ. ນ້ອງສຸດໃຈ ແມ່ນຊື່ແທ້. ສຸດໃຈ ສຸດແທ້. ປ້າ ເບິ່ງ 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 ໃຫ້ອີຫຼ້າເບິ່ງດູ. ຂໍອະນຸຍາດຂຶ້ນໄປເທິງເຮືອນໄດ້ບໍ່ນີ້? ບໍ່ຂຶ້ນກໍໄດ້ ບໍ່ຂຶ້ນກໍໄດ້ ມີແຕ່ຍື່ກ້ອງຂຶ້ນໄປ. ບໍ່ ມັນມືດແລ້ວ. ມັນມືດແລ້ວຕິ ຢ້ານແດ່ເນາະ. ກໍໄດ້ເນາະ. ຢູ່ ນີ້ ຢືດຂຶ້ນກໍໄດ້ນີ້. ນີ້ ເບິ່ງກໍໄດ້ນີ້. ນີ້ ເອົາ ເອົາ ພີ່ນ້ອງເດີເນາະ ຊິປະມານນີ້ແຫຼະເນາະ. ຖ່າຍວິດີໂອກໍຄືອັນນັ້ນຢູ່ນະ. ແຈ້ງຢູ່ ແຈ້ງຢູ່ ພີ່ນ້ອງ. ດຽວທີມງານເຮົາເຂົ້າມາກໍຊິໃຊ້ແຟລຊຄືກັນເນາະ. ຂໍອະໄພນຳຫຼາຍ ມື້ນີ້ກໍພາກັນຫຼົງທາງ ມາແຕ່ແກ້ງກອກ ແຕ່ວ່າເຂົ້າທາງຜິດ. ໂອ້ຍເນາະ ວ່າຈັກຊອດແຊງ ໄດ້ມາຄ່ຳ. ເຂົ້າມານີ້ກັນເນາະ ວ່າຈິດ. ໄປຊະ ເຮົາໄດ້ຈັ່ງມາກັນອີກເທື່ອ. ມັນວຽກມັນເວັນກ່ອນເດີນ້ອງເດີ. ມື້ນີ້ນະມາຫາພໍ່ແມ່ ແລ້ວເຮົາກໍມາຖາມ ແມ່ນໆ ມາຖາມກ່ອນພີ່ນ້ອງເອີຍເນາະ. ໄທ ທີ່ໄປທີ່ມາກ່ອນ. ແມ່ນໆ ພິຈາລະນາເບິ່ງໄປນຳກັນ. ຖາມທີ່ໄປທີ່ມາທາງນ້ອງໆເພິ່ນກ່ອນເນາະ ວ່າເປັນຈັ່ງໃດຫັ້ນນະ. ຕອນນີ້ທໍ້ບໍ່? ທໍ້ແຮງບໍ່ຕອນນີ້? ບໍ່ຕ້ອງທໍ້ດອກນ້ອງເອີຍເນາະ. ເປັນຈັ່ງໃດ ເຫັນທີມງານເຂົ້າມານີ້? ກໍດີໃຈເດ້ ໄດ້ເຫັນເນາະ. ມີ ເຄີຍເຫັນຢູ່ບໍ່ແບບນີ້? ເຄີຍເຫັນບໍ່? ເຄີຍເຫັນບ່າວບໍ່? ບໍ່ເຄີຍ. ບໍ່ເຄີຍເຫັນເນາະ. ບໍ່ຢ້ານບໍ່ຕອນນີ້ອະ? ກໍຢ້ານ. ຢ້ານ ຢ້ານເຮັດຫຍັງ? ຄືທາງບ່າວມານີ້ກະ ມາດີ ທາງບ່າວ ມາດີເດີນະເດີ. ມີແຕ່ວ່າເປັນຄົນດີຫັ້ນແຫຼະເນາະ. ດຸໝັ່ນ ບໍ່ໄດ້ຂີ້ຄ້ານນະວ່າ. ບໍ່ໄດ້ຂີ້ຄ້ານ ບໍ່ໄດ້ຂີ້ຄ້ານເນາະ ບໍ່ໄດ້ຂີ້ຄ້ານປານນັ້ນ. ມື້ໜ້າພີ່ນ້ອງເອີຍ ຊິເຂົ້າມາຢ້ຽມມາຢາມເພິ່ນ. ໄປລະ ທາງເຮົາກໍຊິຊ່ຳນີ້ແຫຼະພີ່ນ້ອງເນາະ ເພາະວ່າມັນກໍມືດແລ້ວ. ມືດແລ້ວເນາະ. ມື້ໜ້າມື້ໃນມັນແຈ້ງລຸງ ກໍເຮົາກໍຊິມາແຕ່ວຽງຕາເວັນກວ່ານີ້ເນາະ. ພາກັນມາແຕ່ວຽງຕາເວັນກວ່ານີ້ພີ່ນ້ອງເອີຍ ມື້ໜ້າມື້ໃນຊະກ່ອນ. ແຕ່ວ່າປັດຈຸບັນນີ້ນະ ຍັງຕ້ອງໄດ້ຢູ່ບ້ານກ່ອນ. ຄັນຊິຄິດໄປຫາງານກະຢ້ານເຂົາເຈົ້າໂກງອີກເນາະ. ເຮັດໃຈກ່ອນ. ທຳໃຈກ່ອນ. ທຳໃຈກ່ອນເນາະ. ໄດ້ເງິນ 2 ລ້ານມາຮູ້ສຶກແນວໃດ? ທໍ້. ທໍ້ເລີຍ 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 4 ເດືອນນີ້ກໍຊາວບ້ານເນາະ ທໍ້ເລີຍ ຄືບໍ່ໃຫ້ເງິນເຮົາເຈົ້າ ຄືບໍ່ໃຫ້ເຕັມເດືອນເດ້ເຈົ້າ ບໍ່ໄດ້ໃຫ້ບໍ່ ບໍ່ ໄປຊະ ທາງເຮົາກໍບໍ່ໄດ້ຊື້ຫຍັງມາຝາກມາຕ້ອນນ້ອງເພິ່ນ ເພາະວ່າເຮົາເຂົ້າມາກໍຖາມໄຖ່ເບິ່ງກ່ອນຫັ້ນນະເນາະ ບໍ່ຈິດ ມີແຕ່ຊິເອົາເງິນໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ ພໍໄດ້ຕິດຖົງຕິດໄຖ່ໄວ້ເດີນ້ອງເດີ ອັນນີ້ເປັນເງິນຂອງທາງບ່າວເອງ ພີ່ນ້ອງເອີຍເນາະ ເອົາໄວ້ຕິດຖົງຕິດໄຖ່ໄວ້ເດີ ເດີ ມີຫຍັງຊິກິນມາແລງນີ້ຮະ? ຖ້າໃຫ້ນ້າສາວເອົາມາແຕ່ນາ ມື້ໜ້າຫາໜໍ່ໄມ້ສູ່ກິນເດີ ມື້ໜ້າເດີ ອັນນີ້ກະ ຊິໄດ້ມາພໍ້ກັນເລື້ອຍຢູ່ຈັກເນາະ ບໍ່ຈິດເນາະ ຢ້ານໄດ້ມາເລື້ອຍຢູ່ ບໍ່ ຄືອັນນີ້ອາດຈະເປັນຊ່ວງເວລາທີ່ວ່າເຮົາຖາມໝໍເຈາະ ມັນຄ່ຳນຳແດ່ແລ້ວ ເພາະວ່າເຮົາກໍມາທາງອື່ນທາງໄກນຳເດ້ ແມ່ນ ມັນກໍເລີຍເວລາຈັ່ນເຈາະວ່າຊັ້ນຊະ ບັນຍາກາດມັນກະມືດໆ ຫູມືດໆຕາ ຄືມື້ໜ້າຊິມາທຳຄວາມຮູ້ຈັກໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງເນາະ ເຊື່ອວ່າພໍ່ແມ່ພີ່ນ້ອງ FC ກະເອົາພິຈາລະນາເບິ່ງໄປນຳກັນ ອັນນີ້ກະຊິມອບເງິນໃຫ້ກັບທາງນ້ອງເດີ ຕິດຖົງຕິດໄຖ່ ເກັບໄດ້ຢູ່ບໍ່ເງິນນີ້? ໄດ້ ໄດ້ເນາະ ເອົາເກັບໄວ້ເປັນເວລານ້ອງເຈັບໄຂ້ໄດ້ເປັນໜາວ ເປັນໄຂ້ເປັນໜາວເນາະ ພໍໄດ້ຊື້ເສື້ອ ໄວ້ແຫຼະ ຕິດໃຫ້ຖົງໃຫ້ໄຖ່ໄວ້ ເອົາລະ ບໍ່ຈິດເອງກໍໃຫ້ 100,000 ໂອເຄ ໃຈເດີ ໄປຈັ່ງເວົ້າຖາມນ້ອງເພິ່ນໃໝ່ອີກ ມື້ໜ້າມື້ໃນມາແຈ້ງກ່ອນເນາະ ມີຫຍັງຢາກເວົ້ານຳພໍ່? ມີຫຍັງຢາກເວົ້ານຳພໍ່ ຖ້າຫາກວ່າພໍ່ເບິ່ງ? ຄິດຮອດເດີ ຄິດຮອດ ເພິ່ນຢູ່ບ້ານໃດລະພໍ່ເຈົ້າ? ຫຶ? ແລ້ວນ້ອງເພິ່ນກໍຍັງຄິດຮອດພໍ່ ພີ່ນ້ອງເອີຍ ມາຢ້ຽມນີ້ລະ ຫຶ? ເພິ່ນມາຢ້ຽມແລ້ວບໍ່? ບອກວ່າພໍ່ກໍໃຫ້ໂລດ ພີ່ນ້ອງເອີຍເນາະ ແຕ່ວ່າເພິ່ນມີ ເຈົ້າມີຄວາມໃນໃຈຫຍັງແດ່ຢູ່? ມີຄວາມປົມຝັງໃຈ ແລະ ປົມຂອງນ້ອງເພິ່ນນີ້ແຫຼະ ຢ່າໃຫ້ຫຼາຍ ຢ່າໃຫ້ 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 ເດັກນ້ອຍຢູ່ຕົວຄົນດຽວມັນແນວນີ້ແຫຼະ ພີ່ນ້ອງເອີຍເນາະ ອົດເອົານະ ອົດເອົາ ອົດເອົາ ດຽວບ່າວຊິມາເລື້ອຍອີກດອກ ຢ່າໃຫ້ ຢ່າໃຫ້ ສູ້ໆ ແຫຼະ ສູ້ໆ ຢ່າໃຫ້ ຢ່າໃຫ້. ຢ່າທໍ້ເດີຫຼ້າເດີ ຢ່າທໍ້ ຢ່າທໍ້. ເທື່ອທາງນ້ອງເພິ່ນກະຍັງຄິດຕັນເບິດແລ້ວ ມັນຫາທາງອອກບໍ່ໄດ້ເນາະ ຄິດໄປແລ້ວມັນຕຳເບິດອີ່ຫຍັງກະໄດ້ ເຂົ້າໃຈຄວາມຮູ້ສຶກນ້ອງເພິ່ນຢູ່ ພີ່ນ້ອງ. ເຂົ້າມາກໍບໍ່ເກີດຈະໄຫ້ນຳໄດ້ນີ້ ຈະໃຫ້ ຈະພາອ້າຍໄຫ້ຕິເນາະ. ພໍແລ້ວ ພໍໄດ້ລະ ພໍໄດ້ ໂອ້ຍເນາະ ພີ່ນ້ອງເອີຍ ນີ້ແຫຼະເນາະ ອັນນີ້ຄືເປັນເດັກກຳພ້າເດ້ເນາະ ກຳພ້າແມ່ ແມ່ນບໍ່ລະ? ກຳພ້າແມ່ ພໍ່ໄປເອົາຄອບຄົວໃໝ່ ສ່ວນເອື້ອຍອ້າຍນ້ອງໄປສ້າງຄອບຄົວໃໝ່ ປ່ອຍໃຫ້ທາງນ້ອງນີ້ໄດ້ນີ້ 13 14 15 ເນາະ 15 ປີ 15 ປີ ກະວົນກະວາຍເນາະ ແລ່ນໃຕ້ແລ່ນເໜືອ ອາຍຸຊ່ຳນີ້ໄປຮອດວຽງຈັນ ບໍ່ຈິດຍັງອາຍເນາະ ຕັ້ງແຕ່ ຈິດຍັງບໍ່ເຄີຍໄປ. ເຈົ້າໄປເຮັດງານນີ້ຕັ້ງແຕ່ຈັກປີ? 15 ປີນີ້ແຫຼະ ໄປປີນີ້ກໍຖືກປີນີ້ເລີຍນະ. ອໍ ເລີ່ມໄປປີນີ້ ນຶກວ່າໄປຕັ້ງແຕ່ ໂອ້ຍເນາະ ເອົ້າ ທາງທີມງານ ໃຫ້ທາງທີມງານເຮົາເຂົ້າມາຖາມໄຖ່ເດີຫຼ້າເດີ ຄົນເນາະ ຕັ້ງໃຈເດີຫຼ້າເດີ ຕັ້ງໃຈເດີ. ແມ່ນ ມື້ໜ້າບໍ່ຈິດຊິຖ່າຍໃຫ້ FC ເຫັນເລີຍ ເຮືອນນີ້ບໍ່ເປັນຕາຢູ່ ເປັນຫຍັງຄືວ່າຊັ້ນ ມັນຢູ່ບໍ່ໄດ້ ມັນແບບບໍ່ມີບ່ອນຂັງບ່ອນປັດ ພີ່ນ້ອງເອີຍເນາະ. ມັນບໍ່ມີຄົນມີປາເນາະ ເນາະ ເບິ່ງໄປນຳກັນພີ່ນ້ອງເດີເນາະ ເອົາ ສູ້ໆເດີນີ້ລະ ສູ້ໆເນາະ ກະຊິປະມານນີ້ແຫຼະພີ່ນ້ອງເດີ. ມີໂອກາດໃໝ່ ເຮືອນຊານລານແປ້ນກະກັງປຸງກັງປິງເນາະ.